ໄປທີ່ເປີດງານວາງສະແດງ ແລະ ຈຳໜ່າຍສິນຄ້າເມືອງໄຊເສດຖາປະຈຳປີ 2026 ຈັດໂດຍອົງຄະນະພັກອົງການປົກຄອງເມືອງໄຊເສດຖາ ຮ່ວມກັບບໍລິສັດລາວເວີດມະຫາຊົນ, ສູນວາງສະແດງສິນຄ້າລາວໄອເຕັກ ເປັນການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍທຸລະກິດຂະໜາດນ້ອຍ ແລະ ກາງ ຢູ່ນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ. ໃນວັນທີ 30 ມີນາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ໄດ້ເປີດງານວາງສະແດງ ແລະ ຈຳໜ່າຍສິນຄ້າເມືອງໄຊເສດຖາປະຈຳປີ 2025. ໃຫ້ກຽດເຂົ້າຮ່ວມມີທ່ານນາງ ບົວວອນ ສຸກລາແສງ ເລຂາຄະນະພັກເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຕາງໜ້າພະແນກການທີ່ກ່ຽວຂ້ອງ. ງານວາງສະແດງ ແລະ ຈຳໜ່າຍສິນຄ້າຂອງເມືອງໄຊເສດຖາປະຈຳປີ 2025 ໃນຄັ້ງນີ້ ປະຈຳປີ ເຊິ່ງທາງອົງຄະນະພັກປົກຄອງເມືອງໄຊເສດຖາ ຮ່ວມມືກັບບໍລິສັດລາວເວີດມະຫາຊົນ ກໍຄືສູນການຄ້າລາວໄອເຕັກ ເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າ ໃຫ້ແກ່ບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ພາຍໃນນະຄອນຫຼວງວຽງຈັນ ກໍຄືເມືອງໄຊເສດຖາ ໃຫ້ມີຕະຫຼາດຮອງຮັບຜະລິດຕະພັນທີ່ຜະລິດຕະພັນຢູ່ພາຍໃນໃຫ້ຫຼາຍຂຶ້ນ, ເສີມຂະຫຍາຍທ່າແຮງໃຫ້ແກ່ການຜະລິດໃຫ້ເປັນສິນຄ້າ, ເປັນຕົ້ນແມ່ນການປູກ, ການລ້ຽງ ແລະ ການຈຳໜ່າຍ, ການສົ່ງເສີມສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນຂອງເມືອງໃຫ້ເພີ່ມຂຶ້ນ, ຕິດພັນກັບການສົ່ງເສີມການທ່ອງທ່ຽວພາຍໃນ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງການກະກຽມຕ້ອນຮັບງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້. ການຈັດງານໃນຄັ້ງນີ້ໄດ້ເລີ່ມມາແຕ່ວັນທີ 28 ມີນາ ຫາວັນທີ 5 ເມສາ 2026. ພາຍໃນງານຈະມີສິນຄ້າກະສິກຳ, ອຸດສາຫະກຳ ແລະ ຜະລິດຕະພັນທີ່ຜະລິດພາຍໃນເມືອງໄຊເສດຖາ ນຳມາວາງຈຳໜ່າຍຫຼາຍກວ່າ 76 ຫົວໜ່ວຍ. ນອກນັ້ນຍັງມີກິດຈະກຳຕ່າງໆ ເປັນຕົ້ນກະແມ່ນການແຂ່ງຂັນຄະນິດຄິດໄວ, ການແຂ່ງຂັນສິລະປະວັນນະຄະດີ, ການແຂ່ງຂັນເດີນແບບຊຸດປີໃໝ່ລາວ ແລະ ກິດຈະກຳອື່ນໆອີກ.